ພໍ້ທາງບ່າວສິງເນາະ. ນີ້ເຈົ້າມາຢູ່ຢູ່ບໍ່ເຮືອນນີ້? ກໍລົງມານອນ. ແມ່ນບໍ່? ຕົວະໄປຈັກ ລົງມານອນຈັ່ງໃດຄືຮົກແທ້? ມັນມີຜ້າຖາງເດ້. ມັນບໍ່ມີຜ້າຖາງ. ແມ່ນ. ເອີຍ ບໍ່ຕົວະຂ້ອຍກໍໄດ້. ເຈົ້າໄປນອນຢູ່ຫຍັງຢູ່ແຈທາງພຸ້ນ? ຮະ? ຄືເຫັນນອນຢູ່ຂ້າງທາງພຸ້ນ? ເປັນຈັ່ງໃດ ກິນຈັ່ງໃດ ຢູ່ຈັ່ງໃດຊຸມື້ນີ້? ຮະ? ບໍ່ມີຫຍັງກິນ. ບໍ່ໄດ້ມີຫຍັງກິນ. ແມ່ນ. ເຈົ້າເຮັດຫຍັງຊຸມື້ນີ້? ສັບຈິລໍຢູ່. ສັບຈິລໍນີ້? ແມ່ນ. ສັບຈິລໍໄປໃຫ້ໃຜ? ໄປໃຊ້ໜີ້ເຂົາເຈົ້າ ໃຊ້ໜີ້ຄ່າຢາສູບ. ຄ່າຢາສູບກໍມີຫັ້ນລະ. ນີ້ນະ ຂ້ອຍຕັ້ງໃຈວ່າຊິມາຢ້ຽມເບິ່ງເຮືອນນີ້ແຫຼະ ເພາະວ່າບ່າວແສນຮູ້ຂ່າວວ່າເຈົ້າມາງັດເຮືອນວ່າຊັ້ນ. ເຈົ້າຄືງັດ? ຫຶ? ວ່າເຈົ້າບໍ່ຢູ່ແຫຼະ ວ່າເຈົ້າບໍ່ຢູ່ແຫຼະ ວ່າເຈົ້າອັນບໍ່ມາຢູ່ແຫຼະ. ຄືງັດເຮືອນເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ບ້ານສີຟ້າ ພີ່ນ້ອງເອີຍເນາະ. ອໍ ໂທ້ ທາງພໍ່ຊ່າງເພິ່ນເອົາລົດມາຈົກ ພີ່ນ້ອງເອີຍ ຈົກດິນເນາະ. ດຸມດຳ ດຸມດຳຢູ່. ເພິ່ນຈົກດິນ ພີ່ນ້ອງເອີຍ ຈົກດິນຂາຍເນາະ. ໂອ້ ໄປສົ່ງດິນຢູ່ພຸ້ນແຫຼະ. ຊ່ວງນີ້ກະຍາມນີ້ແຫຼະເນາະ ທີ່ວ່າຈົກດິນຈົກດອນໄດ້ ພີ່ນ້ອງເອີຍ. ປາໂທ້ ມາຮອບນີ້ຖືວ່າຫຍ້າຂຶ້ນເຕັມຢູ່ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ບ້ານສີຟ້ານີ້ ພີ່ນ້ອງເອີຍ ຮົກເນາະ ຮົກເຕັມຢູ່ ພີ່ນ້ອງເອີຍ. ເຄື່ອງປູກຂອງຝັງກະ ໝາກມ່ວງກໍຈົນເປັນຫຼອກເລີຍນະ ພີ່ນ້ອງເອີຍ. ໂທ້ ນີ້ ຖ້າວ່າເຮົາເອົານ້ຳມາຫົດ ກົວເອົາຝຸ່ນມາໃສ່ນີ້ ໄດ້ກິນໝາກຢູ່ໃດ໋ ພີ່ນ້ອງເອີຍ. ອາດຈະເປັນໝາກມ່ວງສາມລະດູເນາະ. ນີ້ເປັນນ້ຳກັອກນ້ຳແກັກກະ ໂອ້ໂທ້ ພີ່ນ້ອງເອີຍ ຄັກແນ່ເດເນາະ. ຫຍ້າຖ້ວມໄປເຕັມໝົດເລີຍ. ໂທ້ ຄັກແນ່ເດ. ໂອ້ ມາມື້ນີ້ຕ່າງເດີ ພີ່ນ້ອງເອີຍ ພໍ້ທາງບ່າວສິງເນາະ. ຄືໃສ່ເຕັມຊຸດຄັກແທ້ນີ້ ບ່າວສິງ. ອໍ ໂທ້ ບໍ່ໄດ້ພໍ້ກັນແຕ່ດົນ. ນັ່ງ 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 ນີ້ນັ່ງຢູ່ຕຽງນີ້. ໂທ້ ບໍ່ໄດ້ພໍ້ກັນແຕ່ດົນ. ປະກ່ອນສຽມນັ້ນ ຢ້ານໄດ້ຂ້ອຍ. ບໍ່ໄດ້ພໍ້ກັນແຕ່ດົນແຫຼະ ໄປຈັ່ງໃດມາຈັ່ງໃດຢູ່ນີ້? ຫັ້ນ ມັນຈິລໍອອກໄດ້ຫັ້ນ. ມາແຕ່ໃສນີ້ນະ? ມາແຕ່ເລາະສັບຈິລໍ. ມາແຕ່ເລາະສັບຈິລໍ. ມາແຕ່ເລາະສັບຈິລໍ ພີ່ນ້ອງເອີຍເນາະ. ມື້ນີ້ນະ ທາງບ່າວແສນ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າພາກັນເຄຍເລື່ອງລົດເນາະ ເຄຍເລື່ອງລົດ ປ່ຽນລໍ້ ປ່ຽນຫຍັງ ເຊັກທຸກຢ່າງຫັ້ນແຫຼະ ພີ່ນ້ອງ. ເພາະວ່າເຮົາກໍບໍ່ໄດ້ໄປໃສເບິດມື້ເລີຍ ມື້ນີ້ກໍໄດ້. ກໍເລີຍມັນສວຍເນາະ ມັນສວຍ ມັນຖືວ່າມັນຄ່ຳຫັ້ນແຫຼະ ພີ່ນ້ອງເອີຍ. ກໍເລີຍພາກັນມາສະຫວັນແດ່ ແລ້ວກະທາງມັນຊອດພີ້ ກໍເລີຍມາແວະຢ້ຽມເບິ່ງເຮືອນ ເຮືອນສີຟ້າ. ບ່າວສິງ ເຮືອນນີ້ຍັງເປັນເຮືອນເຈົ້າຢູ່ບໍ່ນີ້? ເຈົ້າມາຢູ່ຢູ່ບໍ່ນີ້ ເຮືອນນີ້? ລົງມາຢູ່. ລົງມາເຫິງປານໃດ? ຫຶ? ເຮືອນນີ້ເຈົ້າມາຢູ່ຢູ່ບໍ່ ເຮືອນນີ້? ກໍລົງມານອນ. ແມ່ນບໍ່? ຕົວະໄປຈັກ ລົງມານອນຈັ່ງໃດຄືຮົກແທ້? ມັນມີຜ້າຖາງເດ້. ມັນບໍ່ມີຜ້າຖາງ. ແມ່ນ. ເອີຍ ບໍ່ຕົວະຂ້ອຍກໍໄດ້. ເຈົ້າໄປນອນຢູ່ຫຍັງ ຢູ່ແຈທາງພຸ້ນ? ຮະ? ຄືນອນຢູ່ຂ້າງທາງພຸ້ນ? ເຈົ້າຄືໄປນອນຢູ່ຂ້າງທາງພຸ້ນ? ເປັນຈັ່ງໃດຄືໄປນອນຢູ່ຂ້າງທາງ? ເປັນຈັ່ງໃດ ກິນຈັ່ງໃດ ຢູ່ຈັ່ງໃດຊຸມື້ນີ້? ຮະ? ບໍ່ມີຫຍັງກິນ. ບໍ່ໄດ້ມີຫຍັງກິນ. ແມ່ນ. ເຈົ້າເຮັດຫຍັງຊຸມື້ນີ້? ສັບຈີລໍຢູ່. ສັບຈີລໍນີ້? ແມ່ນ. ສັບຈີລໍໄປໃຫ້ໃຜ? ໄປໃຊ້ໜີ້ເຈົ້າ ໃຊ້ໜີ້ຄ່າຢາສູບ. ຄ່າຢາສູບກໍມີຫັ້ນນະ. ຄືບໍ່ກິນຈີລໍໂລດ? ຂົ້ວກິນເນາະ. ສັບຈີລໍໄປໃຫ້ເຂົາ ໃຊ້ໜີ້ເຂົາ. ມື້ນີ້ນະ ຂ້ອຍຕັ້ງໃຈວ່າຊິມາຢ້ຽມເບິ່ງເຮືອນນີ້ແຫຼະ ເພາະວ່າບໍ່ແສນຮູ້ຂ່າວວ່າເຈົ້າມາງັດເຮືອນວ່າຊັ້ນ. ເຈົ້າຄືງັດ? ຫຶ? ວ່າເຈົ້າບໍ່ຢູ່ແຫຼະ ວ່າເຈົ້າບໍ່ຢູ່ແຫຼະ ວ່າເຈົ້າອັນບໍ່ມາຢູ່ແຫຼະ. ຄືງັດເຮືອນເນາະ. ຊິໄຫ້ແລ້ວບາດນີ້ ຍັງບໍ່ທັນໄດ້ເວົ້າຫຍັງກໍຊິໄຫ້ກ່ອນລະບາດນີ້. ເປັນຈັ່ງໃດຄືມາງັດ? ເຈົ້າວ່າເອົາຫຍັງ? ເຈົ້າວ່າເອົາຫຍັງ? ມີຫຍັງແດ່ເຄື່ອງຢູ່ເຮືອນ? ຫຶ? ບໍ່ ເອົາເຕົາໄປນັ້ນ ໄປດັງໄຟຫຸງເຂົ້າ. ໄປເອົາຫຍັງເກາະ? ເອົາຫຼັງ ເອົາເຕົາ. ແມ່ນ. ເອົາເຕົາແລ້ວກໍເອົາແນວຫຸງເຂົ້າ. ເປັນຈັ່ງໃດຊຸມື້ນີ້ເຈົ້າຍັງຮ້ອງຄືເກົ່າຢູ່ບໍ່? ເຊົາເລີຍ. ເຊົາແລ້ວ. ແມ່ນ. ຄັກແນ່ບໍ່ ບໍ່ສິງ ເຈົ້າບໍ່ໄດ້ຕົວະຂ້ອຍບໍ່? ຈັກໜ້ອຍ FC ຈັກໜ້ອຍອັນ ຜູ້ເພິ່ນເບິ່ງເນາະ. ແມ່ນ. ພີ່ນ້ອງເອີຍ ຜູ້ເພິ່ນຕິດຕາມ ຫຼືວ່າເພິ່ນເບິ່ງນະ ຢ້ານເພິ່ນເຂົ້າໃຈຜິດເຮົາວ່າ ເຮົານີ້ບໍ່ໃຫ້ເຈົ້ານີ້ມາຢູ່ເຮືອນຈັ່ງຊັ້ນຈັ່ງຊີ້ຫັ້ນນະ. ເພາະວ່າທີ່ຜ່ານມາເຮົາບໍ່ໄດ້ເຄີຍໄລ່ອອກ ພີ່ນ້ອງເອີຍເນາະ. ອັນນີ້ເຈົ້າເຮັດໂຕເອງ ທີ່ວ່າເຈົ້າເລືອກທາງຂອງເຈົ້າເອງ ທີ່ວ່າເຈົ້າໄປເລ່ຮ່ອນທາງນອກຊີ້ນະ. ແລ້ວເຈົ້າໄປເຮັດຂອງເຈົ້າເອງທີ່ຜ່ານມານະ. ອັນນີ້ກະຄືເຮົາມາພໍ້ເພິ່ນຢູ່ເຮືອນ ພີ່ນ້ອງເອີຍເນາະ ກໍເລີຍຖາມລາວເລີຍ. ໂດຍ ເພາະວ່າມາແຕ່ເກົ່າກະບໍ່ໄດ້ຄ່ອຍເຂົ້າໄປວົນລາວດອກເນາະ. ເຮົາກໍເຫັນລາວຢູ່ແບບຕາມຖະໜົນຫົນທາງຫັ້ນນະ ກໍບໍ່ໄດ້ເວົ້າໄດ້ວ່າຫຍັງກັບເພິ່ນດອກ ພີ່ນ້ອງເອີຍ. ກໍປ່ອຍໃຫ້ຕາມໃຈ ຫຼືວ່າປ່ອຍເປັນອິດສະຫຼະລາວເນາະ. ລາວໄປຢູ່ບ່ອນໃດກໍຕາມໃຈລາວຢາກຢູ່ ເຮົາກໍບໍ່ໄດ້ບັງຄັບດອກເນາະ. ເພາະມື້ນີ້ເຫັນລາວມາຢູ່ນີ້ ພີ່ນ້ອງເອີຍ ທາງເຮົາກໍບໍ່ໄດ້ ຄົງຕັ້ງໃຈວ່າຊິມາຢ້ຽມເບິ່ງເຮືອນເດ້ເນາະ. ອໍ ໂທ້ ຂີ້ຝຸ່ນເນາະ ຄືດີນີ້. ເຕັມໆເລີຍ ພີ່ນ້ອງເອີຍ. ງັດເອົາຫຍັງຢູ່ເຮືອນນະ ຈິງ. ຈັກຊິວ່າແນວໃດ ຂ້ອຍກໍໄດ້ ຂ້ອຍຖາມຫຍັງເຈົ້າກໍມີແຕ່ບໍ່ຢາກເວົ້າ. ບັດບ່າວແອນມາ ເຈົ້າຄືເວົ້ານຳລາວດີແທ້ ຮະ? ຂ້ອຍກໍຄືບໍ່ໄດ້ຮ້າຍເຈົ້າ ຂ້ອຍກໍຖາມດີໆຢູ່ ເຈົ້າຄືບໍ່ຄ່ອຍເວົ້າປານໃດ? ບໍ່ຄ່ອຍເວົ້າ. ຮະ? ບໍ່ຢາກເວົ້າ. ແມ່ນ ມັນເມື່ອຍ. ຮະ? ມັນເມື່ອຍ. ແມ່ນ ມັນເມື່ອຍ. ເມື່ອຍ. ເປັນຫຍັງຄືເມື່ອຍ? ຂ້ອຍກໍບໍ່ໄດ້ຮ້າຍເຈົ້າໄດ໋ ບໍ່ສິງ ທີ່ຜ່ານມາຂ້ອຍກໍບໍ່ໄດ້ຮ້າຍໄດ້ວ່າເຈົ້າໄດ໋. ຢ້ານພໍ່ແມ່ພີ່ນ້ອງເພິ່ນເຂົ້າໃຈຜິດວ່າຂ້ອຍນີ້ຮ້າຍເຈົ້າ ຈັ່ງຊັ້ນຈັ່ງຊີ້. ສາເຫດທີ່ບໍ່ໄດ້ມາຢູ່ເຮືອນຢູ່ຊານຫັ້ນນະ ອັນນີ້ເຈົ້າເລືອກຂອງທາງເຈົ້າເອງ ຂ້ອຍ ບໍ່ໄດ້ເຄີຍວ່າຢ່າງຊັ້ນຈັ່ງຊີ້. ເຈົ້າເລືອກທີ່ຈະໄປຢູ່ແບບຊັ້ນເອງ ແຕ່ວ່າເລື່ອງເຮືອນເລື່ອງຊານນີ້ ມັນມີການປ່ຽນແປງໃນເຮືອນນີ້ ແຕ່ວ່າຂ້ອຍຍັງບໍ່ທັນໄດ້ວ່າພີ່ນ້ອງ ມີແຕ່ວ່າມີການປ່ຽນແປງແລ້ວ ແຕ່ວ່າເຮົາຍັງບໍ່ໄດ້ນັ້ນນະພີ່ນ້ອງນະ ແບບວ່າຍັງບໍ່ ຊິວ່າຈັ່ງໃດກໍເນາະ. ມີການປ່ຽນແປງ ຊິໃຫ້ຜູ້ໃຫຍ່ ເອີຍ ຊິໃຫ້ຄົນມາຢູ່. ໃນເມື່ອບໍ່ຊິງບໍ່ຢູ່ ໃນເມື່ອເຈົ້າບໍ່ຢູ່ລະ ຊິໃຫ້ຄົນອື່ນມາຢູ່ ມາຢູ່ດູແລ ຮັກສາ ຖືວ່າມາຖາງຫຍ້າຖາງຕອງຊີ້ແລ້ວນີ້ ປະຕິບັດເນາະ ອະນາໄມແລ້ວ ແລ້ວນີ້ ຄັນວ່າເຈົ້າຢູ່ກັບພວກແດ່ ຫຍ້າຊິຖ້ວມຮອດເຮືອນແຫຼະ ກໍບໍ່ຖາງ. ໂອ້ຍ ກໍບໍ່ຈັກແນວຊິວ່າກັບລາວຫັ້ນແຫຼະພີ່ນ້ອງເອີຍເນາະ ຄັນເວົ້າໄປຫຼາຍກໍຈັກໜ້ອຍຊິວ່າຈັ່ງຊັ້ນຈັ່ງຊີ້ ມີແຕ່ຖາມໄຖ່ລາວປົກກະຕິຫັ້ນແຫຼະເນາະ. ແມ່ນ. ໄປຫາຢູ່ຫາກິນ ກິນເຂົ້າກິນນ້ຳຢູ່ໃສລະຊຸມື້ນີ້ເຈົ້າ? ກໍເຊັນເອົາໝີ່ເດ້. ມີແຕ່ເຊັນເອົາໝີ່ນີ້? ແມ່ນ. ເອົາແຫຼະ ແນວອື່ນເດ້ຊະ? ເຊັນເອົາໝີ່ ເຊັນເອົາກາເຟລະ. ເຊັນເອົາໝີ່ ເຊັນກາເຟ. ແມ່ນ. ອ້າວ ກິນຕະຫຼອດເລີຍກາເຟນີ້? ກໍແປດຊອງ. ມື້ລະຈັກຊອງ? ມື້ລະແປດຊອງພຸ້ນ. ແມ່ນ. ມື້ລະແປດຊອງ. ກິນ ແປດຫ່ໍກໍ 20. ບາງມື້ກໍ 20 ປາ. ກິນກາເຟແລ້ວບໍ່ ມື້ລະແປດຊອງນະ? ມື້ລະແປດຊອງ ມື້ລະ 20 ຊອງ. ໂອ້ຍ ກິນຫຼາຍປານນັ້ນເນາະ ມື້ລະຊອງສອງຊອງກໍວ່າຫຼາຍແລ້ວນີ້ ສອງແປດ ຊອງ 20. ມື້ລະ 20 ຊອງ ກິນກາເຟມື້ລະ 20 ຊອງ ໂອ້ຍ ບໍ່ໄດ້ຊິໄຫວ ເນາະ. ເປັນຈັ່ງໃດມື້ນີ້ ຄືເຈົ້າເຫັນຂ້ອຍມາບໍ່ມື້ນີ້? ເຈົ້າເຫັນ ຄືເຫັນຍ່າງມາພີ້ມື້ນີ້? ຮະ? ໂອ້ຍ ຍ່າງ. ເຈົ້າວ່າຊິໄປໃສນີ້ນະ? ໄປຍ່າງຢູ່ໜ້ອຍນີ້. ເພາະວ່າຂ້ອຍມາແຕ່ເກົ່າ ຄືເຫັນເຈົ້າຍ່າງມາຫານະ. ຂ້ອຍກໍຮູ້ຢູ່ວ່າເຈົ້ານອນຢູ່ຫັ້ນນະ ຂ້ອຍ ໂອ້ ໄດ້ວ່າ ເພາະວ່າບໍ່ຢາກມາພີ້ເນາະ. ແມ່ນ. ເພາະວ່າຄືເຮົາເຄີຍບອກເຄີຍແຈ້ງພໍ່ແມ່ພີ່ນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ຈັກຊິເວົ້າແນວໃດນະ ເວົ້າຫຍັງໄປກະຈັກໜ້ອຍຊິເວົ້າແຊນນະ ເວົ້າເອົາເນາະ. ເວົ້າແນວນັ້ນແນວນີ້ຫັ້ນນະ. ພີ່ນ້ອງເອີຍ ຫຍັງເດ້ບາດນີ້ເນາະ. ເລື່ອງລາວທີ່ຜ່ານມາ ທຸກສິ່ງທຸກຢ່າງທີ່ມັນເກີດຂຶ້ນ ພີ່ນ້ອງເອີຍ ເຮົາກະບໍ່ຢາກເວົ້າຫຍັງຫຼາຍເນາະ. ເຮົາກໍເຄີຍເວົ້າໄປເບິດແລ້ວເນາະ. ເວົ້າໄປ ເວົ້າຫຍັງໄປ ມັນກະເວົ້າໄປເບິດແລ້ວ ພີ່ນ້ອງເອີຍເນາະ. ເພາະສະນັ້ນ ພະຍາຍາມສື່ໃຫ້ພໍ່ແມ່ພີ່ນ້ອງເພິ່ນເຂົ້າໃຈເນາະ ໃນສິ່ງທີ່ບໍ່ສິ່ງເປັນຫັ້ນນະ. ກະຍັງບາງເທື່ອບາງຢ່າງ ຫຼືວ່າບາງທີກະຍັງຖືກລ່າຢູ່ ພີ່ນ້ອງເອີຍເນາະ. ເພາະວ່າຄືເລື່ອງລາວທີ່ມັນເກີດຂຶ້ນນີ້ ມັນເກີດຂຶ້ນກັບໂຕບໍ່ສິ່ງເອງເນາະ. ບໍ່ໄດ້ກ່ຽວ ບໍ່ໄດ້ເປັນນຳເຮົາວ່າຊັ້ນຊະເນາະ. ລາວເຮັດໂຕລາວເອງ. ທີ່ຜ່ານມາເຮົາກໍເຄີຍໃຫ້ໂອກາດ ເຄີຍໃຫ້ບອກ ເຄີຍວ່າ ເຄີຍໃຫ້ທາງບໍ່ສິງເພິ່ນນັ້ນເຕັມທີ່ແລ້ວ ພີ່ນ້ອງເອີຍເນາະ. ແຕ່ວ່າ ລາວເລືອກແບບນີ້ເອງເນາະ. ໃສບາດນີ້ ໄຟໂຊລາຢູ່ນີ້ຄືບໍ່ເຫັນແຜງອະ? ຢູ່ເທິງ. ຢູ່ໃສ? ຢູ່ເທິງ. ແມ່ນບໍ່? ສາຍມັນຄືບໍ່ເຫັນແຫຼະ? ສ່ອງຢູ່ຫວາ ວ່າຊິເຫັນຢູ່ບໍ່? ສາຍ ຮະ? ສາຍຂາດ. ສາຍຂາດບໍ່? ເຫັນມີແຕ່ແຜງ ສາຍຂາດບໍ່? ເຈົ້າຊິເຮັດຈັ່ງໃດບາດນີ້ກັບຊີວິດຕໍ່ໄປ? ບັ້ນປາຍຊີວິດ. ມິດຊີຣີຕາມເຄີຍ ພີ່ນ້ອງເອີຍ. ມີການຕອບຮັບ. ນີ້ໝາຍ ໂອ້ຍ ຂ້ອຍຈັກຊິເວົ້າແນວໃດກັບເຈົ້າ ບ່າວສິງເອີຍ. ເຈົ້າຊິເອົາຈິລໍໄປໃຫ້ໃຜນີ້ນະ? ຫຶ? ວ່າຊິເອົາໄປໃຫ້ເຂົາເຈົ້າ ໃຊ້ໜີ້ເຂົາເຈົ້າ. ເປັນໜີ້ເທົ່າໃດ? ເປັນໜີ້ຄ່າໝີ່. ເທົ່າໃດຄ່າໝີ່? ຄ່າໝີ່ ຄ່າໝີ່ ມັນຖືກຫໍ່ໜຶ່ງ 5,000. ຫໍ່ໜຶ່ງ 5,000 ແມ່ນບໍ່? ມີຫໍ່ໜຶ່ງ 5,000 ບໍ່? ມີລົດສົມເດ້. ໄດ້ຈັກໂຕຈິລໍນີ້? ເອີຍ 20 ປາຍໂຕ. ຮະ? ເອີ 20 ປາຍໂຕ. ໄດ້ 20 ປາຍໂຕ. ມັນຈະ ມັນກໍເບິດຍາມຈິລໍແຫຼະ. ຄັນວ່າເບິດຍາມຈິລໍ ເຈົ້າຊິໄປຫາຫຍັງບັດ? ຍັງກະປູເດ້. ຍັງກະປູບັດນີ້. ຂຸດກະປູອີກ. ມັນຕ້ອງຂຸດໄປໂລດ ຂຸດທັງຈິລໍ ຂຸດທັງກະປູ ທັງກົບໂລດ. ຂຸດພ້ອມກັນເນາະ ຈະໄດ້ຫຼາຍ ຈະໄດ້ເງິນຫຼາຍໆ. ເວົ້າແລ້ວກໍຍິ້ມແລ້ວບາດນີ້. ຊິວ່າຫຍັງ? ເຈົ້າໄປຢູ່ໄປນອນຢູ່ໃສດຽວນີ້ນະ? ຮະ? ເຈົ້ານອນຢູ່ໃສດຽວນີ້ນະ ວ່າຊິ? ຮະ? ເຈົ້ານອນຢູ່ໃສຊຸມື້ນີ້? ກໍເວົ້າແລ້ວແມ່ນເນາະ. ໂອ້ ຍັງບໍ່ອອກ. ຮະ? ເວົ້າຍັງບໍ່ອອກເລີຍ. ຄິດຫຍັງບໍ່ອອກ? ແມ່ນ ເວົ້າຍັງບໍ່ອອກ. ມັນໄດ້ຍັງວ່າຄິດຫຍັງບໍ່ອອກກໍໄດ້ ຍັງບໍ່ອອກເລີຍ. ເວົ້າໄປແລ້ວວ່າ ຖາມວ່ານອນຢູ່ໃສ ວ່າຊິວ່າຄິດຫຍັງບໍ່ອອກ. ເວົ້າຍັງບໍ່ອອກ. ເຈົ້າກິນເຂົ້າກິນນ້ຳຢູ່ໃສຊຸມື້ນີ້? ເຈົ້າເຮັດຢູ່ຄົວກິນຢູ່ໃສ? ໜຶ້ງເຂົ້າໜຶ້ງນ້ຳຢູ່ໃສ? ສ່ວນມາກກໍມີແຕ່ໝີ່ຫັ້ນແຫຼະ. ກິນແຕ່ໝີ່ນີ້ ເຂົ້າບໍ່ໄດ້ກິນ. ໝີ່ 10 ຫໍ່. ໂອ້ຍເນາະ ກິນແຕ່ໝີ່ແລ້ວວະ ເນາະ. ເຂົ້າບໍ່ໄດ້ກິນ ກິນອາຫານຍີ່ປຸ່ນ. ປາດໂທ້ເນາະ ຂ້ອຍເລີຍບໍ່ຈັກວ່າຊິວ່າເດ້ ບ່າວສິງເອີຍ. ເອີຍ ເນາະ ພີ່ນ້ອງເອີຍເນາະ. ຖົງຫຍັງອະ? ພາຍຖົງຫຍັງ? ເອົາເບິ່ງດູຫະ. ຖົງນ້ຳກິນກັບວິທະຍຸ. ເອົາເບິ່ງດູຫະ. ອໍ ພາຍຖົງນ້ຳກິນກັບວິທະຍຸ. ວິທະຍຸນີ້ຖືວ່າຍັງໃຊ້ງານໄດ້ຢູ່. ຕົວນີ້ຖືວ່າເພິ່ນມັກແຮງອີ່ຫຼີຕົວນີ້. ເອົາມາມ່ວນເນາະເດ້. ມັກມ່ວນເນາະ. ບໍ່ເມື່ອຍ ບໍ່ເມື່ອຍປານໃດ. ວິທະຍຸນີ້ໄປຟັງຕະຫຼອດເລີຍ. ຍັງຟັງໄດ້ຢູ່ບໍ່ວິທະຍຸນະ? ຫາກໍໄປເຊັນຖ່ານມາ. ເຊັນຖ່ານ. ເອົາອີກແລ້ວ ມີແຕ່ວ່າເຊັນນີ້ຕົວະ. ໂອ້ຍ ເຈົ້າເວົ້າໄປແລ້ວວ່າຊິຕົວະຂ້ອຍນະເຈົ້ານະ. ມີແຕ່ວ່າໄປເຊັນຖ່ານມາໄດ້ເລີຍ ເປັນໜີ້ໄດ້ເລີຍ. ເຈົ້າເວົ້າຢາກໃຫ້ຂ້ອຍເອົາເງິນໃຫ້ໄປຈັກກະນີ້. ບໍ່ ຄັນຄືມັນແມ່ນອີ່ຫຼີກະ ເຮົາກໍຢາກ ມັນກໍອີກແບບໜຶ່ງເນາະ. ແມ່ນ. ເລື່ອງການເປັນໜີ້ເປັນສິນ ເລື່ອງເອົາໃຫ້ໄດ້ ຍາມສິບຍາມຊາວນີ້ເຮົາກໍໃຫ້ໄດ້ຢູ່ ແຕ່ວ່າຄັນເຮົາເອົາໄປໃຊ້ສິ່ງແບບນັ້ນດີໆ ກໍແມ່ນຢູ່ ພີ່ນ້ອງເອີຍເນາະ. ມື້ນີ້ຂ້ອຍບໍ່ໄດ້ມີຫຍັງໃດ ບໍ່ໄດ້ມີຫຍັງຕິດລົດຕິດລາງເລີຍ. ຂ້ອຍກໍເຈັບໜັກ ຂ້ອຍກໍປ່ຽນຢາງລົດສອງເສັ້ນ ໄປທວງເລາະ ໄປຕັ້ງສູນໃໝ່ອີກນະ. ເບິດເງິນເປັນໝື່ນແຫຼະມື້ນີ້ ພີ່ນ້ອງເອີຍເນາະ. ມີແຕ່ ມີເອັມຮ້ອຍຢູ່ໄດ໋ຈ້ະ. ມີບໍ່? ເອົາມາໃຫ້ລາວຢູ່. ກິນຢູ່ບໍ່ເອັມຮ້ອຍ? ກິນຢູ່. ກິນຢູ່. ໂອ້ ບໍ່ໄດ້ມີຫຍັງຕິດລົດເດ້ ຂ້ອຍກໍໄດ້ ຂອງແນວບໍ່ໄດ້ຊື້ຫຍັງ ບໍ່ໄດ້ວ່າຊິພໍ້ ບໍ່ໄດ້ຄິດວ່າຊິພໍ້ເຈົ້າ ອອກມາຢ້ຽມເບິ່ງ ພີ່ນ້ອງເອີຍເນາະ. ໄດ້ຂ່າວວ່າ ໄດ້ຍິນວ່າ ເຫັນວ່າທາງບ່າວສິງເພິ່ນມາ ກໍເລີຍມາຫຍັງຫັ້ນນະ ເພິ່ນບໍ່ມີບໍ່? ລົດຂົນດິນພີ່ນ້ອງເອີຍ ລົດຂົນດິນໄປຂາຍເນາະ. ໂທ້ ບັ້ນຢູ່. ຊ່ວງມື້ໜຶ່ງນີ້ຄືເຫັນບ່າວແອນເພິ່ນມາຢູ່ ມາບໍ່ສິງ ເຫັນເພິ່ນມາສົ່ງໝີ່ສົ່ງມາມ່າຢູ່. ອັນນີ້ ຊິບໍ່ຜິດກະເພາະບໍ່? ຮະ? ກິນແຕ່ໝີ່ນະ ຍັງກິນເອັມຮ້ອຍຢູ່ບັດນີ້ເນາະ ຊິບໍ່ແພ້ກະເພາະອີກບໍ່? ເອົາ ຈັກໜ້ອຍເອົາເຈົ້າໃຫ້ເຂົາຍາກບໍ່ໄດ້. ຜິດອີກແລ້ວ. ເອີ ຜິດອີກແລ້ວຕິ ບໍ່ເປັນຫຍັງດອກ. ຂະໜາດກາເຟກິນມື້ລະ 20 ຊອງ ບໍ່ເປັນຫຍັງເນາະ ເປັນຫຍັງລໍເອັມຮ້ອຍຊ່ຳນີ້. ກາເຟກິນມື້ລະ 20 ຊອງຕິ ກໍໂພດເຈົ້າກໍໄດ້. 20 ຊອງ ກິນແບບໃດນະ? ກິນລິບເລີຍບໍ່? ຊົງຢູ່ບໍ່? ຕອນຮ້ອນຊົງຢູ່ບໍ່? ກໍຊົງນ້ຳເຢັນເດ້. ຊົງນ້ຳເຢັນເລີຍ. ຍ່າງເບິດຄືນຈັກມື້ແລງນີ້ບໍ່? ກະຍັງມີຢູ່ພີ່ນ້ອງເອີຍເນາະ ບາງທ່ານເພິ່ນກະ ຜູ້ທີ່ເພິ່ນບໍ່ມັກເຮົາຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າຍັງມີບາງທ່ານທີ່ວ່າເພິ່ນຄອມເມັນດ່າໃຫ້ບ່າວແຊນ ເສຍຫາຍເນາະ. ເພາະວ່າທີ່ຜ່ານມາເຮົາກໍພະຍາຍາມເຕັມທີ່ແລ້ວ ຖືວ່າເຮັດກັບລາວເຕັມທີ່ແລ້ວ ກັບບ່າວສິງຫັ້ນນະ ຍ້ອນວ່າຢາກໃຫ້ລາວອັນນັ້ນແຫຼະ ແຕ່ວ່າມັນ ລາວເປັນເອງ. ແມ່ນ. ລາວເປັນເອງລາວ. ເຮົາກໍພະຍາຍາມຊ່ອຍເຕັມທີ່. ບາດນີ້ກະມັນມີການປ່ຽນແປງ ກະຄືວ່າແຫຼະ ເຮົາກະຕາມທາງຜູ້ຫຼັກຜູ້ໃຫຍ່ເພິ່ນບອກຄືເກົ່າຫັ້ນແຫຼະ. ໂດຍ. ຕາມຜູ້ໃຫຍ່ເພິ່ນບອກ ແນວນັ້ນນີ້ເຮົາກະວ່າຕາມຈຸດປະສົງຂອງເພິ່ນ ພີ່ນ້ອງເອີຍ. ໂອ້ຍ ບ່າວສິງເອີຍ ເຈົ້າກໍຄືຄົນຈັບເຈືອຢູ່ບໍ່? ເຈົ້ານອນຢູ່ແຄມທາງນະ ບໍ່ຢ້ານບໍ່? ອັນນະ ຖາມຫຍັງກໍບໍ່ປາກເນາະ. ໂອ້ຍ ເວົ້າຍັງບໍ່ອອກອະນະ. ເວົ້າຍັງບໍ່ອອກ. ເວົ້າຍັງບໍ່ອອກ ບໍ່ອອກໄດ້ໃດ ບັດເວົ້າແນວອື່ນກໍຍັງເວົ້າ ບັດເວົ້າວ່າເປັນໜີ້ເປັນສິນຄືເວົ້າໄດ້ຊະ. ເວົ້າຍັງບໍ່ອອກ ມັນ ມີແຕ່ເວົ້າຍັງບໍ່ອອກເລີຍ. ມັນເປັນຈັ່ງໃດເວົ້າຍັງບໍ່ອອກ? ເວົ້າລອງເບິ່ງຢູ່ ມີຄວາມໃນໃຈຫຍັງ? ມີຄວາມອຶດອັ້ນຕັນໃຈຫຍັງ? ລະບາຍສູ່ຟັງເບິ່ງດູ. ລະບາຍສູ່ຟັງເບິ່ງດູ. ມີແນວອຸກແນວອ່າງຫຍັງ? ບໍ່ມີ. ບໍ່ມີເນາະ. ແນວອຸກບໍ່ມີ. ໂອ້ຍ ພີ່ນ້ອງເອີຍ ຫຍ້າຮົກເຕັມຢູ່ຫັ້ນນະ. ໂອ້ຍເນາະ ເຮືອນເດ້ ບັກງາມໆໜຶ່ງ ປ່ອຍຫຍ້າເຕັມສວນຢູ່. ຫ້ອງນ້ຳກໍມີ ນ້ຳໃຊ້ກໍມີ. ບໍ່ມີໃຜເຂົ້າມາຫາເຈົ້າບໍ່ຊ່ວງນີ້? ເຮັດຈັ່ງໃດບັດນີ້ເຮົາກັບບ່າວສິງ? ຈັ່ງວ່າເດ້ ຊິວ່າຈັ່ງໃດ ຫຍັງດີເຮົາກໍແນະນຳໃຫ້ລາວເບິດແຫຼະ ແຕ່ລາວ ບໍ່ໄດ້ຟ້າວບໍ່? ເຈົ້າບໍ່ໄດ້ຟ້າວບໍ່? ຟ້າວຢູ່ບໍ່? ໂອ້ຍ ຟ້າວ. ບໍ່ໄດ້ຟ້າວເນາະ. ຢ່າວ່າຟ້າວ ພຸດຈິລໍຕື່ມ. ພີ່ນ້ອງເອີຍ ທາງເຮົາກໍຈັກຊິວ່າແນວໃດກັບລາວເນາະ. ກະເລື່ອງອີ່ຕົນ ກະອີ່ຕົນລາວຢູ່ດອກ ກະເຫັນເປັນຈັ່ງຊີ້ກໍໄດ້. ແມ່ນ. ແຕ່ວ່າບັດຍາມ ຈັ່ງໃດເນາະ ຈັກຊິຊ່ອຍແນວໃດເນາະ. ເຮົາກະຊ່ອຍຄົນມາຫຼາຍຢູ່ ຫຼືວ່າມາເປັນສະພານບຸນໃຫ້ມາຫຼາຍໝ່ອງຫຼາຍບ່ອນຢູ່ ພີ່ນ້ອງເອີຍເນາະ. ທາງບ່າວສິງກະມາເຫັນແບບສະພາບຈັ່ງຊີ້ກະອີ່ຕົນຢູ່ ແຕ່ວ່າເຮັດຈັ່ງໃດຊະ ການກະທຳຂອງລາວ ຫຼືວ່າຄຳເວົ້າຂອງລາວຫັ້ນແຫຼະ ແຕ່ວ່າເຮົາຖາມຫຍັງກະຄືເວົ້າຄືຮູ້ກັນນັ້ນແຫຼະ ພີ່ນ້ອງເອີຍເນາະ. ຈັກຊິເວົ້າແນວໃດຂ້ອຍກໍໄດ້ ອະທິບາຍບໍ່ຖືກຄືກັນ. ໂອ້ຍ ເພາະວ່າທີ່ຜ່ານມາເຮົາກໍຢາກໃຫ້ລາວໄດ້ລາວມີ ໃຫ້ລາວຢູ່ດີກິນດີ ແຕ່ ຕ່ວ່າລາວເລືອກທາງແບບນີ້ເອງ. ປະມານຈັກພັນນີ້ ເພິ່ນຈະໃຫ້ເຈົ້ານີ້? ໂອ້ ນີ້ຍັງບໍ່ຈົບເລີຍເດ້. ບໍ່ຈົບບໍ່? ຈັກພັນ? ແຕ່ເກົ່າ ເກົ່ານີ້ 100 ໂຕພຸ້ນນະ. ຂ້ອຍກໍບໍ່ມີຫຍັງເດີ ວ່າຊິ ບໍ່ມີຫຍັງ ແຕ່ວ່າຂ້ອຍຊິເອົາເງິນນີ້ໃຫ້ ຂ້ອຍໃຫ້ບໍ່ຫຼາຍ ໃຫ້ 10 ພັນ ໃຫ້ໄດ້ແຕ່ 10 ພັນເດີ. ຄັນຊິໃຫ້ຫຼາຍກວ່ານີ້ກໍບໍ່ໄດ້ ພີ່ນ້ອງເອີຍເນາະ ກັບເຮົາກໍບໍ່ມີແລ້ວ. ເອົາໄປໃຊ້ໜີ້ເຂົາເດີ. ບໍ່ພໍກະເຈົ້າກະຫາ ເຕີມໃສ່ ເຕີມໃສ່ເດີ. ເອົາ ໄປຊິຂ້ອຍກະ ໄປ 15 ພັນບໍ່ບັດນີ້? 75 ພັນ. ຫຼຸດໄປລະວ່າມີຫໍ່ໜຶ່ງກໍໄດ້ເນາະ. ບໍ່ກະ ຢາກກະໃຫ້ຫຼາຍກັນນະ ຄືວ່າແຫຼະເນາະ. ກໍເຮົາກໍບໍ່ໄດ້ຊື້ຫຍັງມາແດ່ນະ ຄັນວ່າຊິບໍ່ເອົາຫຍັງໃຫ້ເລີຍກະ ເຮົາກໍມັນກະເຮັດຈັ່ງໃດກະເຫັນແລ້ວກະອີ່ຕົນຢູ່ ແມ່ນ ພີ່ນ້ອງເອີຍ. ນີ້ຍັງຫຼາຍປານໃດນີ້ນະ ທັງໝົດທັງມວນນະ? ທັງໝົດທັງມວນນີ້ ອັນນີ້ຍັງບໍ່ຮູ້ ອ້າວ ເພາະວ່າເຂົາຈົດໄວ້ເດ້. ໂອ້ ອັນນີ້ເທົ່າໃດ? ໜັກຄືກັນເດ້ເນາະ. ເນາະ ພີ່ນ້ອງ ຈັກແນວຊິວ່າ ເບິ່ງ ຂ້ອຍຊິເລາະເບິ່ງນີ້ກ່ອນ ເຮືອນເນາະ. ເລາະເບິ່ງນຳເຮືອນນຳຊານເຈົ້າກ່ອນນະ. ມາຂ້ອຍໄດ້ກໍໄດ້ ຕີກັນທັງຈັງ ດູດກັນນະບາດນີ້. ຈັກຊິວ່າຫຍັງກັບລາວ ຂ້ອຍກໍໄດ້ ເວົ້າຫຍັງໄປລາວກໍບໍ່ປາກນຳ ຈັກຕອບໄດ້ບາງຄຳ. ມື້ນີ້ຕົ້ນມ່ວງມັນເປັນດອກແລ້ວນະ ເຈົ້າກໍຄັນ ອັນເຮົານັ້ນນີ້ ໂອ້ຍ ອອກໝາກເດ້ຫາ ຫົດໜ້າຫົດໃນມັນເນາະ. ເບິ່ງ ຂ້ອຍເລາະເບິ່ງຫ້ອງນ້ຳເຈົ້າກ່ອນເດີ. ຫ້ອງນ້ຳຫ້ອງໃນເຈົ້າກ່ອນ. ພີ່ນ້ອງເອີຍ ງາເທື່ອນບໍ່? ກຸນແຈນີ້ກໍທຸບ ທຸບໝຸນບໍ່ແລ້ວ ກຸນແຈກະ ໝຸນບໍ່ແລ້ວນະ ຂາຍບໍ່ໄດ້ຊ້ຳບາດນີ້. ອ້າວ ໃຫ້ບາດນີ້ ອັນນີ້ໄດ້ບາດ ຕ້ອງຫາແນວງັດອອກເລີຍ ຕ້ອງຫາແນວງັດອອກ ຕ້ອງຫາຕອກອອກບໍ່? ໂອ້ຍ ມຶນຕີນແທ້ບາດນີ້. ໂອ້ຍ ມຶນຕີນ. ອຶບ ໂອ້ຍ ເຕົາບໍ່ມີແລ້ວ ເຕົາພີ່ນ້ອງເອີຍ. ນ້ຳກະຖັງກະບໍ່ມີ. ໂອ້ຍເນາະ ເຂົ້າໄດ້ ເຂົ້າໄດ້ແລ້ວ. ສຽບລາງວັນເນາະ. ມີຫຍັງເນາະຢູ່ເຮືອນກະ ແມ່ນໄປເບິດແລ້ວເນາະ. ເຮືອນກະບໍ່ໄດ້ມີຫຍັງດອກ ຢູ່ເຮືອນກະເປັນຫຍັງ ມີແຕ່ທີ່ຢູ່ທີ່ນອນເທົ່ານັ້ນແຫຼະ. ມີທີ່ນອນແຫຼະ ລາວບໍ່ໄດ້ເອົາໄປ. ໂອ້ ດິນແອບ ດິນໄມ່ໄປແລ້ວ. ນ້ຳຍັງໃຊ້ໄດ້ຢູ່ບໍ່ຊິ? ໃຊ້ໄດ້ຢູ່. ເຈົ້າ ລົດຂົນດິນພີ່ນ້ອງເອີຍເນາະ ທ່ຽວໄປທ່ຽວມາ. ໄປຊະເນາະ ມີແຕ່ຈັ່ງຊັ້ນເດີພີ່ນ້ອງເດີ. ທາງເຮົາກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ບໍ່ມີຫຍັງເວົ້າບັນຍາຍຫຼາຍພີ່ນ້ອງເອີຍ. ທາງບ່າວແສນກໍໄດ້ ພໍ່ລາວກໍຖາມໄຖ່ທາງບ່າວສິງເພິ່ນໄປ ທາງເຮົາກໍຈັກຊິເວົ້າຊິບອກ ຈັກຊິເວົ້າຊິສອນຊິວ່າແນວໃດ ເພາະວ່າທີ່ຜ່ານມາເຮົາກໍເວົ້າສຸດຄວາມສາມາດແລ້ວເນາະ ແຕ່ວ່າບໍ່ມີຫຍັງດີຂຶ້ນຫັ້ນນະເນາະ. ກະນີ້ແຫຼະພີ່ນ້ອງເອີຍ ປ່ອຍເນາະ ໄປຕາມສະພາບການເວລາເນາະ. ສາຍລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ. ສະບາຍດີເດີພີ່ນ້ອງເດີ.